ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ທັງຝັ່ງໄທຝັ່ງລາວ ທີ່ເຄົາລົບຮັກເນາະພີ່ນ້ອງເນາະ. ມື້ນີ້ບ່າວກ້ອງມາ ວ່າຊິມາເວົ້າເລື່ອງລາວທີ່ແບບ ບ່າວກ້ອງກໍມາຢູ່ບ້ານດົນນະພີ່ນ້ອງ ໄດ້ເຮັດຄລິບເຮັດຫຍັງຫຼາຍໆຄລິບ ຫຼາຍໆຄົນເພິ່ນຕິດຕາມ ເພິ່ນກໍຮູ້ເຫັນການໃຊ້ຊີວິດຂອງບ່າວກ້ອງເນາະ ແຕ່ລະມື້ແຕ່ລະເວັນເນາະ ທີ່ບ່າວກ້ອງໄດ້ຖ່າຍທອດຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ບາງຄົນເນາະ ເຫັນບ່າວກ້ອງຖ່າຍຄລິບລ່າສຸດນີ້ວ່າ ບ່າວກ້ອງນີ້ຄົງແບບຢູ່ບ້ານຄົງຊິຢູ່ບໍ່ໄດ້ແລ້ວຫັ້ນນະ ປະມານນີ້ພີ່ນ້ອງ ວ່າຢູ່ບ້ານບໍ່ໄດ້ແລ້ວ ຈັ່ງໃດກະໄປບໍ່ມົ້ມດອກ ຈັ່ງໃດກໍໄດ້ເຂົ້າມາເຮັດວຽກງານໄທຄືເກົ່າ ເພິ່ນວ່າຫັ້ນນະ. ແມ່ນ ຖ້າວ່າໄປບໍ່ມົ້ມອີ່ຫຼີເນາະ ຫຼືວ່າມັນຊັກໜ້າບໍ່ເຖິງຫຼັງອີ່ຫຼີ ກໍຕ້ອງໄດ້ໄປເຮັດວຽກເຮັດງານ ຄືວ່າທາງໄທເນາະພີ່ນ້ອງເນາະ. ທາງອອກຂອງຄົນລາວຫຼາຍໆຄົນເນາະ ໄປເຮັດວຽກເຮັດງານທາງໄທ ແມ່ນ ອັນນີ້ຍອມຮັບ. ແຕ່ວ່າເຫັນຄອມເມັນ ຄອມເມັນນີ້ພີ່ນ້ອງເອີຍ ເພິ່ນວ່າໄປບໍ່ມົ້ມອີ່ຫຍັງສັກຢ່າງນີ້ແຫຼະ. ຕອນຊິກັບບ້ານກັບຫຍັງ ເມືອຮອດບ້ານຮອດເຮືອນຕົວເອງ ແລ້ວກໍປາກດີກັບຄົນໄທເນາະ ເພິ່ນວ່າເນາະ. ເວົ້າເລື່ອງລາວເລື່ອງແບບນີ້ເນາະ ບ່າວກ້ອງບໍ່ເຄີຍເວົ້າ ບໍ່ເຄີຍຄິດໃນສະໝອງອີກວ່າບ່າວກ້ອງຊິໄປປາກດີກັບຄົນໄທ ຄົນນັ້ນຄົນນີ້ ບ່າວກ້ອງຍັງບໍ່ເຄີຍເນາະ ເວົ້າຕາມຄວາມຈິງຊະ. ເພາະວ່າຕົວເອງນີ້ບໍ່ໄດ້ໄປຄິດກ້າວກ່າຍເລື່ອງລາວຂອງຄົນອື່ນຈັກຢ່າງເນາະ ເວົ້າແລ້ວກໍໄດ້ ໃຜຊິຢູ່ຈັ່ງໃດກໍຢູ່ໄປເນາະ. ເພາະວ່າເຮົາໄປທຳມາຫາກິນບ້ານເພິ່ນ ກໍບໍ່ໄດ້ໄປກ້າວກ່າຍເລື່ອງເພິ່ນ ບໍ່ໄດ້ໄປລະເມີດສິດທິຕ່າງໆນານາທີ່ເພິ່ນຕັ້ງກົດຕັ້ງເກນໄວ້ເນາະ ກໍບໍ່ໄດ້ໄປເຮັດເນາະ ແບບນັ້ນເນາະ. ແຕ່ວ່າຄອມເມັນທີ່ເພິ່ນຄອມເມັນມາແບບນີ້ ບ່າວກ້ອງກໍຊິ ແນວຄິດກໍເລີຍມາເວົ້າສູ່ພີ່ນ້ອງຟັງວ່າ ຄົນລາວແມ່ນຢູ່ ຄົນລາວມັນກໍມີຄົນລາວຫຼາຍຄົນເນາະ ບໍ່ແມ່ນວ່າເຫັນຈາກບ່ອນອື່ນວ່າຄົນລາວນີ້ເວົ້າໃຫ້ ແລ້ວຊິເອົາມາລວບລວມກັນວ່າ ຂ້ອຍເປັນລາວຢູ່ ແຕ່ກໍມາເວົ້າໃຫ້ຂ້ອຍຄືກັນ ຂ້ອຍເປັນລາວ ມາເວົ້າລວມໆກັນເລີຍວ່າ ລາວປາກດີຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະ. ຕ້ອງໄຕ່ຕອງພິຈາລະນາເບິ່ງແດ່ວ່າ ຕ້ອງເບິ່ງເຂົາວ່າ ເຂົາເວົ້າໃຫ້ເຈົ້າອີ່ຫຼີບໍ່ ຄືຂ້ອຍນີ້ ເຂົາເວົ້າໃຫ້ອີ່ຫຼີບໍ່ ຈຶ່ງມາວ່າຂ້ອຍນີ້ປາກດີປາກຫຍັງເນາະ. ຕ້ອງເບິ່ງສາກ່ອນເນາະ ບໍ່ແມ່ນວ່າ ອັນນີ້ເຫັນແລ້ວ ເຫັນວ່າຂ້ອຍເປັນຄົນລາວ ກໍຊິວ່າແມ່ນ ຂ້ອຍກໍບໍ່ໄດ້ວ່າຊິໃຫ້ຄ່າໃຫ້ຫຍັງດອກ ແຄ່ຂ້ອຍຢາກອອກມາເວົ້າໃນມຸມມອງຂອງຂ້ອຍເອງເນາະ. ເຈົ້າຂອງກໍບໍ່ໄດ້ອີ່ຫຍັງມາກມາຍດອກ ແຄ່ວ່າໃຊ້ຊີວິດໄປມື້ໆ ແຕ່ລະມື້ນີ້ແຫຼະ ໃຫ້ມັນມຸມມື້ ເຮັດວຽກເຮັດງານຢູ່ບ້ານຢູ່ເມືອງຕົວເອງ. ຄັນວ່າໄປບໍ່ມຸມອີ່ຫຼີ ກໍຊິໄດ້ໄປເຮັດວຽກເຮັດງານ ໄປກໍບໍ່ໄດ້ແມ່ນຊິໄປຜິດກົດໝອກກົດໝາຍ ໄປຕາມເຂົາເຈົ້າວາງກົດວາງເກນໄວ້ ໄປເຮັດວຽກເຮັດງານກໍໄດ້ເນາະ. ເຂົ້າຕາມທາງທີ່ເພິ່ນວາງໄວ້ເຂົ້າໄປກໍໄດ້ເນາະ ກໍຄືບໍ່ໄດ້ແລ່ນໄປຕາມໄຟແດງເນາະ. ອັນນີ້ແຫຼະເນາະ ຖ້າວ່າຊິເວົ້າໃຫ້ຄົນອື່ນກໍຕ້ອງເບິ່ງ ສຶກສາເຂົາເຈົ້າເບິ່ງກ່ອນເນາະ ບໍ່ແມ່ນວ່າອີ່ຫຍັງເດ້ ບໍ່ແມ່ນວ່າໄທວ່າລາວ ຊິວ່າເຂົາຄົນອື່ນເຂົາຜິດຖຽງກັນ ບໍ່ແມ່ນວ່າຊິເອົາມາລວມກັນເລີຍ ຄົນທີ່ເພິ່ນໄປມາຫາສູ່ກັນ ຮັກແພງກັນເນາະ ກໍມີຫຼາຍຄືກັນ ບໍ່ແມ່ນວ່າເພິ່ນຊິກຽດຊິຊັງກັນ ບໍ່ຮູ້ວ່າເລື່ອງອີ່ຫຍັງ ຊິເອົາມາກຽດມາຊັງກັນເບິດສູ່ບ່ອນ ສູ່ເລື່ອງ ເອົາມາລວມໆກັນເປັນເລື່ອງດຽວກັນ ບໍ່ແມ່ນເນາະ. ຄົນອື່ນຜິດກັນ ບໍ່ແມ່ນວ່າຊິມາລົງຄົນນີ້ ກໍບໍ່ແມ່ນອີກ ອັນນີ້ເນາະ. ນີ້ແຫຼະ ຄືບ່າວກ້ອງກໍໃຊ້ຊີວິດແບບບ້ານໆ ໃຊ້ຊີວິດກັບຄອບກັບຄົວ ຫາຢູ່ຫາກິນແຕ່ລະມື້ນີ້ ອັນໃດມັນເປັນປະໂຫຍດ ຖ່າຍຄລິບຖ່າຍຫຍັງເນາະ ກໍຄືບ່າວກ້ອງເປັນຢູທູບເບີເນາະ ຢູທູບເບີບ້ານນອກ ເປັນຢູທູບເບີກະໂຫຼກກະລານີ້ແຫຼະ ບາງຄົນເພິ່ນກໍເວົ້າວ່າຈັ່ງຊີ້ເນາະ. ບໍ່ມີທາງຮັ່ງທາງມີດອກ ແຕ່ບໍ່ມີທາງຮັ່ງທາງມີ ບ່າວກ້ອງກໍຊິເຮັດໄປນີ້ແຫຼະ ຕາມພາສາ ເພາະວ່າໃຈເຈົ້າຂອງມັກໃນທາງນີ້ເນາະ ທາງຖ່າຍຄລິບຖ່າຍຫຍັງ ເວົ້າໄປຕາມພາສາຕົວເອງເນາະ ມັນຊິມີຫຼັກການບໍ່ຫຼັກການ ມັນກໍຂຶ້ນກັບການທີ່ເຮົາເວົ້າ ກັບການທີ່ເຮົາແນະນຳ ກັບການທີ່ເຮົາຮູ້ເຮົາເຫັນມາ ເຮົາເວົ້າສູ່ກັນຟັງ ແມ່ນບໍ່ພີ່ນ້ອງ? ເພາະວ່າເລື່ອງນີ້ມັນກະ ບ່າວກ້ອງກໍບໍ່ຢາກອອກມາເວົ້າດອກທີແລກ ແຕ່ວ່າມັນກໍ ໂອ້ຍ ຖ້າວ່າເຫັນຫຼາຍໆ ກໍບໍ່ແມ່ນວ່າຈະເກັບອອກມາເວົ້າໃຫ້ພີ່ນ້ອງໄດ້ເປັນດຣາມອກດຣາມາອີ່ຫຍັງກັນດອກເນາະ. ແຕ່ເວົ້າໃຫ້ໃນມຸມມອງທີ່ເຈົ້າຂອງຄິດແລ້ວ ກະອອກມາອະທິບາຍຊະນິດໜຶ່ງເນາະ ເພາະວ່າຄັນບໍ່ອະທິບາຍມັນກະຊິຂ້ອງຄາກັນໄປເລື້ອຍໆ ຖ້າວ່າມີຮູບແບບນີ້ອອກມາເລື້ອຍໆເນາະ. ບ່າວກ້ອງກະຢາກອອກມາແກ້ໃນມຸມເຈົ້າຂອງແດ່ເນາະ ເວົ້າແລ້ວກະໄດ້ ບໍ່ແມ່ນວ່າຊິໃຫ້ແຕ່ຄົນອື່ນມາເວົ້າໃຫ້ເນາະ ໃນທາງທີ່ບໍ່ແມ່ນເນາະ ໃນທາງທີ່ເຈົ້າຂອງບໍ່ໄດ້ເຮັດ ບໍ່ໄດ້ທຳແບບນັ້ນ ບໍ່ໄດ້ເວົ້າແນວນັ້ນນະ. ບໍ່ເຄີຍໄປປາກດີກັບຄົນໄທ ຄົນລາວກໍບໍ່ໄດ້ເຄີຍໄປປາກດີກັບເຂົາເຈົ້າຄືກັນເນາະ. ກໍຄືເຮົາຢູ່ເມາະໆແມະໆເນາະ ນີ້ແຫຼະເນາະພີ່ນ້ອງເນາະ. ຖ້າເຮົາບໍ່ເວົ້າຫຼາຍ ເຮົາກໍຕົກເປັນເຫຍື່ອຂອງຄົນຜູ້ເຂົາຢາກເວົ້າໃຫ້ເນາະ. ກໍບໍ່ໄດ້ເປັນຫຍັງດອກ ແຄ່ມຸມມອງຂອງຄົນແຕ່ລະຄົນເນາະ. ບາງຄົນເຂົາເຈົ້າກໍບໍ່ໄດ້ພິຈາລະນາ ກໍຊິໃຫຍ່ແຕ່ໂຕຊື່ໆເນາະ. ແຕ່ຄວາມຄິດເຈົ້າຂອງນີ້ບໍ່ໄດ້ໄຕ່ຕອງ ບໍ່ໄດ້ພິຈາລະນາອີ່ຫຍັງດອກເນາະ ກໍເວົ້າໄປຕາມພາສາເຂົາແຫຼະ ຄິດວ່າເນາະ ກໍເປັນນັກເລງອັນແປ້ນພິມເນາະ ຫາໃສ່ຮ້າຍຜູ້ນັ້ນຜູ້ນີ້ເນາະ. ຊິວ່າຄົນລາວປາກດີຈັ່ງຊັ້ນຈັ່ງຊີ້ບໍ່ມີດອກເນາະ ມັນມີກໍຊິເປັນ ບໍ່ແມ່ນບ່າວກ້ອງແນ່ນອນເນາະ. ບ່າວກ້ອງນີ້ຄືຮັກແພງ FC ທຸກຜູ້ທຸກຄົນທີ່ເພິ່ນແວະມາໃຫ້ກຳລັງໃຈ. ບາງຄົນເພິ່ນຢູ່ຕ່າງປະເທດ ເພິ່ນກໍແວະມາໃຫ້ກຳລັງໃຈເນາະ ຄອມເມັນໃຫ້ກຳລັງໃຈຕ່າງໆນານາເນາະ. ກໍຄືເຮົານີ້ທຸກຢ່າງເນາະພີ່ນ້ອງເນາະ ກໍຄືເອົາແຮງຜັກດັນໃນຈຸດໆນີ້ແຫຼະ ທີ່ພີ່ນ້ອງໃຫ້ກຳລັງໃຈມານີ້. ບາງຄົນເພິ່ນກໍໃຫ້ຄວາມຄິດເຫັນຕ່າງໆນານາ ບ່າວກ້ອງກໍມາເກັບປັບປຸງເນາະ ເອົາໄປແກ້ໄຂໃນຈຸດທີ່ເຈົ້າຂອງບົກຜ່ອງເນາະ. ແຕ່ບາງບ່ອນບາງທີ ຄອມເມັນ ບາງຄອມເມັນອັນມັນບໍ່ເໝາະສົມ ບ່າວກ້ອງໄປພິຈາລະນາ ກໍມາເວົ້າສູ່ພີ່ນ້ອງຟັງວ່າ ເຂົາເຈົ້າເວົ້າແນວນີ້ມັນເໝາະສົມບໍ່ນີ້ ຖ້າວ່າເປັນຜູ້ຫຼັກຜູ້ໃຫຍ່ຈິງໆນະ ຖ້າມີຄວາມຄິດຄວາມອ່ານແຫຼະນະ ເອົາມາເວົ້າໃຫ້ຄົນອື່ນແບບນີ້ ເຈົ້າຂອງອະດີສ່ຳໃດເນາະ. ບໍ່ແມ່ນວ່າຊຸມເຮົານີ້ຊິເວົ້າຫຍັງບໍ່ໄດ້ເລີຍເນາະ. ເຮົາກໍຕ້ອງປົກປ້ອງຕົວເອງນຳເນາະພີ່ນ້ອງເນາະ. ເລື່ອງລາວແບບນີ້ ບ່າວກ້ອງບໍ່ເຄີຍໄປເວົ້າໃຫ້ຄົນໄທ ຫຼື ຄົນລາວ ຫຼືວ່າຄົນໃດກໍຕາມຊ່າງເນາະ ບໍ່ເຄີຍເວົ້າໃຫ້ດອກວ່າ ບໍ່ດີຈັ່ງຊັ້ນ ປາກດີຈັ່ງຊັ້ນຈັ່ງຊີ້ ບໍ່ເຄີຍມີ. ບ່າວກ້ອງບໍ່ເຄີຍໄປປາກດີກັບຄົນໄທ ຫຼື ຄົນລາວ ຫຼື ຄົນທາງໃດກໍໄດ້ເນາະ. ເລື່ອງນີ້ກໍຢາກມາປົກປ້ອງຕົວເອງເນາະພີ່ນ້ອງເນາະ ເພາະວ່າຕົວເອງກໍບໍ່ເຄີຍໄປເວົ້າແນວນັ້ນນະ. ຢາກເວົ້າຈັ່ງຊີ້ຊະພີ່ນ້ອງ. ພີ່ນ້ອງກໍຄົງຊິເຫັນໃນຕາມຄລິບບ່າວກ້ອງຫັ້ນແຫຼະ. ບ່າວກ້ອງເປັນຢູ່ຈັ່ງໃດກໍໄດ້ເນາະ ຖ້າຜູ້ໃດໄດ້ຕິດຕາມ ພໍ່ໆແມ່ໆເພິ່ນເປັນ FC ບ່າວກ້ອງເນາະ ເພິ່ນກໍເຂົ້າມາໃຫ້ກຳລັງໃຈຕະຫຼອດເນາະ. ຫຼາຍໆຄົນກໍຄົງຊິຮູ້ເນາະ. ບ່າວກ້ອງບໍ່ເຄີຍໄປເວົ້າໃຜດອກເນາະ ຖ້າວ່າຄົນອື່ນບໍ່ມາເວົ້າກ່ອນເນາະ ເຮົາກໍບໍ່ແມ່ນຊິຖືກກະທຳຝ່າຍດຽວເນາະພີ່ນ້ອງເນາະ. ເຮົາກໍຕ້ອງເບິ່ງຄົນທີ່ເຂົາມາເວົ້າໃຫ້ເຮົາຄືກັນເນາະ ກ່ອນເຮົາຊິຕອບຊິໂຕ້ຫຍັງ. ອັນນີ້ກໍບໍ່ແມ່ນວ່າຊິມາດຣາມາອີ່ຫຍັງດອກພີ່ນ້ອງ ແຄ່ມາປົກປ້ອງຕົວເອງ ເວົ້າແລ້ວກໍໄດ້ ໃນຕາມຄວາມທີ່ເຂົາເຈົ້າເວົ້າມາເນາະ. ບໍ່ຮູ້ວ່າໄປເບິ່ງຂອງຜູ້ໃດມາຫັ້ນນະ ເບິ່ງຄລິບຜູ້ໃດມາຫັ້ນນະ. ແຕ່ວ່າອັນນີ້ບ່າວກ້ອງນີ້ບໍ່ມີຄວາມຄິດແບບນັ້ນດອກ ວ່າຊິໄປເວົ້າໃຫ້ຜູ້ຄົນໄທປາກດີປາກນັ້ນກັບຄົນໄທຈັ່ງຊັ້ນຈັ່ງຊີ້ ວ່າບ່າວກ້ອງໄປບໍ່ມອກບໍ່ມຸມ ແລ້ວຍາມໄປບໍ່ມຸມແລ້ວຊິຫວນມາໄທນີ້ ບໍ່ແມ່ນເນາະພີ່ນ້ອງເນາະ. ໄປບໍ່ມຸມ ຫຼື ໄປມຸມຈັ່ງໃດ ຊິຮັ່ງຊິມີ ຫຼື ຈັ່ງໃດ ຫຼື ບໍ່ປະສົບຄວາມສຳເລັດ ບໍ່ໄປເຮັດວຽກເຮັດງານຢູ່ໄທກໍໄດ້ ບ່າວກ້ອງບໍ່ເຄີຍເວົ້າວ່າ ຄົນໄທບໍ່ດີຈັ່ງຊັ້ນຈັ່ງຊີ້ ບໍ່ເຄີຍເວົ້າເດ້. ອັນນີ້ເລື່ອງນີ້ຄວາມຈິງແນ່ນອນເນາະ. ເພາະວ່າມັນກໍຂຶ້ນກັບການໃຊ້ຊີວິດເຮົາ ການເປັນຢູ່ເຮົາ ການປັບໂຕ ຖ້າວ່າໄປບ້ານໄປເມືອງເຂົາເຈົ້າ ຖ້າວ່າເກັບເງິນເກັບຄຳບໍ່ຢູ່ກໍໄດ້ເນາະ. ອັນນີ້ກໍຢາກເວົ້າປົກປ້ອງຕົວເອງແດ່ຈັກໜ່ອຍເນາະ ເຮົາກໍບໍ່ຢາກໃຫ້ຄົນອື່ນມາເວົ້າໃນມຸມມອງທີ່ບໍ່ແມ່ນຫັ້ນນະ. ຖ້າວ່າມັນບໍ່ແມ່ນ ເຮົາກໍຢາກມາເວົ້າແນວນີ້ແຫຼະພີ່ນ້ອງເອີຍ. ພີ່ນ້ອງກໍຟັງຊ່ອຍບ່າວກ້ອງແດ່ເດີ ອັນນີ້ກໍໄດ້ເນາະ ເພາະວ່າບ່າວກ້ອງກໍເປັນຢູທູບເບີແບບບ້ານໆເຮົາເນາະພີ່ນ້ອງເນາະ ກໍໂຕຄົນດຽວ ເວົ້າແລ້ວກໍໄດ້. ກໍມີແຕ່ພໍ່ໆແມ່ໆ FC ທີ່ເພິ່ນແວະມາໃຫ້ກຳລັງໃຈນີ້ແຫຼະ ທີ່ຄົງພໍໄດ້ຢູ່ໄດ້ກິນເນາະພີ່ນ້ອງເນາະ. ການເຮັດຄລິບເຮັດຫຍັງເຮົາກໍໄດ້ ຊ່ວງນີ້ກໍບໍ່ໄດ້ຄ່ອຍມີຄລິບມີຫຍັງສ້າງສັນພໍປານໃດນະພີ່ນ້ອງ. ບ່າວກ້ອງກໍໃຊ້ຊີວິດຕາມຍະຖາກຳການເປັນຢູ່ໃນບ້ານໃນເມືອງເຮົານີ້ ຕາມຊົນນະບົດເຮົານີ້ແຫຼະ. ບ່າວກ້ອງກໍໄດ້ບໍ່ໄດ້ມີຫຍັງຫຼາຍດອກພີ່ນ້ອງເອີຍ ຢູ່ມອບໆແມະໆໄປເນາະ ບໍ່ໄປບັງບຽດຜູ້ໃດດອກ. ພໍຢູ່ພໍກິນກໍຢູ່ໄປຕາມບ້ານເມືອງເຮົາ ຍະຖາກຳບ້ານເຮົານີ້ແຫຼະພີ່ນ້ອງເອີຍ. ມື້ນີ້ກໍຊິແກງໜໍ່ໄມ້ພີ່ນ້ອງ ຫາໜໍ່ໄມ້ມາວານນີ້ເດ້. ໄດ້ຖ່າຍໄດ້ລົງໃຫ້ພີ່ນ້ອງໄດ້ເບິ່ງໃນຊ່ວງເຊົ້າ ແຕ່ຊ່ວງທ່ຽງນີ້ແກງໜໍ່ໄມ້ພີ່ນ້ອງເອີຍ. ແກງໜໍ່ໄມ້ແຊບໆຈັກໜ່ອຍ. ຄລິບນີ້ກໍຂໍມາປົກປ້ອງຕົວເອງ ດຣາມາກໍວ່າດຣາມາເນາະພີ່ນ້ອງເນາະ ມັນກໍເຫຼືອອົດຄືກັນເນາະ ກັບເລື່ອງລາວອັນນີ້ຄືກັນ ບ່າວກ້ອງກໍໄດ້ເນາະ. ເອົາ ໂອເຄພີ່ນ້ອງ ຂໍຝາກພໍ່ແມ່ພີ່ນ້ອງເນາະ ໃຫ້ຄວາມຄິດຄວາມເຫັນນຳກັນເນາະ ວ່າເປັນຈັ່ງໃດເນາະພີ່ນ້ອງເນາະ. ຄອມເມັນນີ້ ວ່າເພິ່ນເມັ້ນນີ້ມັນຖືກຫຼືບໍ່ຖືກ ຫຼືຈັ່ງໃດເນາະ ຫຼືວ່າບ່າວກ້ອງເວົ້າຖືກຫຼືບໍ່ຖືກຈັ່ງໃດ ພີ່ນ້ອງກໍພິຈາລະນາໃຫ້ແດ່ເດີ. ເພາະວ່າບ່າວກ້ອງກໍຢາກເອົາມາປົກປ້ອງຕົວເອງ ແນວທາງທີ່ມັນບໍ່ແມ່ນເນາະ. ຖ້າມັນແມ່ນ ບ່າວກ້ອງກໍຊິໄປເກັບໄວ້ພິຈາລະນາ ອັນນີ້ໂຕເອງບໍ່ໄດ້ເວົ້າຫັ້ນນະ ກໍເລີຍຢາກເອົາມາປົກປ້ອງຕົວເອງຫັ້ນນະພີ່ນ້ອງເອີຍ. ໂອເຄຄັບພີ່ນ້ອງຄັບ ຂອບຄຸນຫຼາຍໆເດີພີ່ນ້ອງ ທັງຝັ່ງໄທຝັ່ງລາວກໍໄດ້ເນາະ. ຂອບຄຸນຄັບ.